ຮົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍນະ ທັກທາຍສະບາຍດີຕອນດຶກໆດື່ນໆ ພີ່ນ້ອງເອີຍ. ມື້ນີ້ກະມາພົບມາເຈີກັນຢູ່ທ່າແຕງເນາະ ພີ່ນ້ອງເນາະ ຢູ່ລາວໃຕ້ນີ້ແຫຼະ. ຕອນນີ້ກະຢູ່ຫ້ອງພັກຫ້ອງເຊົ່າ ພີ່ນ້ອງເອີຍ ກະຫາກະມາແຕ່ສວນກາແຟ ມື້ນີ້ໄປຢ້ຽມເບິ່ງສວນກາແຟ ພີ່ນ້ອງເອີຍເນາະ. ກະຖືວ່າໄຄແດ່ໜ້ອຍໜຶ່ງຢູ່ ຝົນຕົກຊະແລ້ວມັນກະເລີ່ມຕິດເລີ່ມອີ່ຫຍັງ ກະໂອເຄຂຶ້ນ ພີ່ນ້ອງເອີຍ. ມີແຕ່ເອົາປຸຍເອົາຫຍັງໃສ່ ກະຄ່ອຍວ່າກັນລອງເບິ່ງເນາະ ພີ່ນ້ອງເນາະ. ໃນນະຕອນນີ້ກະຝົນທາງລາວໃຕ້ກະຕົກດີດີ ພີ່ນ້ອງເອີຍ ຕົກຕະຫຼອດ. ເລີ່ມເຂົ້າສູ່ລະດູຝົນຢ່າງເປັນທາງການສຳລັບລາວໃຕ້ ແຕ່ວ່າພາກອື່ນໆກະຍັງບໍ່ປານໃດເນາະ ເພາະວ່າແຖວບ້ານບ່າວຕຽງກະຕົກຢູ່ ແຕ່ວ່າມັນຕົກໜັກໆ ແລ້ວກະຢຸດ ພີ່ນ້ອງເອີຍເນາະ. ແລ້ວກະສັກ 2 ອາທິດ ບາງເທື່ອກະເປັນເດືອນຈັ່ງຕົກອີກ. ແຕ່ລາວໃຕ້ນີ້ບໍ່ແມ່ນເນາະ ຫຼັງຈາກເມສາໄປຕໍ່ໄປນີ້ ພຶດສະພານີ້ແຮງໜັກ ພີ່ນ້ອງເອີຍ. ຄືປະມານບາມື້ໜຶ່ງ ມື້ນີ້ຕົກ ມື້ອື່ນບໍ່ຕົກ ມື້ຮືຕົກ ແຕ່ວ່າເທົ່າທີ່ບ່າວຕຽງລົງມາສອງມື້ນີ້ ຕົກສອງມື້ລຽງ. ຖາມແຕ່ນ້ອງເມກກະສອງສາມມື້ກ່ອນກະຕົກ ຕົກເລີຍບາດນີ້ນະ ທຸກມື້ນະ ພີ່ນ້ອງເອີຍເນາະ. ຖືວ່າຝົນດີຂະໜາດ ກະຖືວ່າດີຢູ່ ພີ່ນ້ອງເອີຍ. ທັງຜົນລະປູກເຮົາອີ່ຫຍັງຕ່າງໆ ມັນກະໂອເຄເນາະ ບໍ່ຕ້ອງໃສ່ປຸຍໃສ່ຫຍັງຫັ້ນແຫຼະ ພີ່ນ້ອງເອີຍ. ແຕ່ກະຫຍຸ້ງຍາກເຕີບເນາະ ເພາະວ່າມັນຕ້ອງໄດ້ເສຍຫຍ້າ ໂອ້ຍ ຕ້ອງໄດ້ໄດຫຍ້າ ພີ່ນ້ອງເອີຍ. ຫຍ້າຂຶ້ນໄວແຮງ ຝົນຕົກສອງສາມເທື່ອສີ່ເທື່ອນີ້ກະ ໂອ້ ຫຍ້າຂຽວກະຈູ ມັນຊິໃຫຍ່ກວ່າຕົ້ນກາເຟແຫຼະ ພີ່ນ້ອງ. ເຮົາຕ້ອງດູແລແບບຢ່າງໃກ້ຊິດລະດັບໜຶ່ງຫັ້ນນະເນາະ ກະວ່າກັນໄປ ພີ່ນ້ອງເອີຍ ເນາະ. ເອົ້າ ມື້ນີ້ກະລົງມາລາວໃຕ້ຫາກະໄດ້ສອງມື້ ພີ່ນ້ອງເອີຍ. ມື້ລົງມາຫາກະ ໂອ້ຍ ໄດ້ຮັບຂ່າວບໍ່ດີປານໃດເນາະ ຈາກບ່າວລີ ພີ່ນ້ອງເອີຍ. ບ່າວລີນີ້ເປັນຫຼາຍຢ່າງ ຕັ້ງແຕ່ເດືອນກ່ອນໆທີ່ຜ່ານມາ ຕັ້ງແຕ່ບັນຊີກະຖືກລະງັບເນາະ ຕອນນີ້ບັນຊີໄທກະສິກອນ ຊຶ່ງບໍ່ໄດ້ມີເຫດຜົນຫຍັງ ພີ່ນ້ອງເອີຍ ກະຖືກລະງັບເນາະ ຖືກລະງັບ ແລ້ວກະທາງບ່າວລີເອົາເອກະສານໄປຢືນຢັນ ໄປຊີ້ແຈງຫຍັງ ກະບໍ່ໄດ້ມີຫຍັງຜິດ ກະບໍ່ໄດ້ມີເງິນສີເທົາ ບໍ່ໄດ້ມີອີ່ຫຍັງ ເງິນຫຍັງເຂົ້າມາ ກະບໍ່ໄດ້ມີຫຍັງ ແຕ່ວ່າຖືກລະງັບເພາະຊິມເນາະ ຊິມທີ່ບ່າວລີໃຊ້ສະໝັກເປີດບັນຊີຕອນນັ້ນນະ ບາດນີ້ມັນເບິດອາຍຸແລ້ວ ມັນເບິດອາຍຸ ຄືບໍ່ໄດ້ໃຊ້ແລ້ວນະ. ເຮົາມາຢູ່ລາວຫຼາຍປີແລ້ວ ກະຖອດອອກຖິ້ມຊິມໄທນະ ກະບໍ່ໄດ້ໃຊ້ ມັນກະຕັດອອກຈາກລະບົບ. ບາດນີ້ຕັດອອກຈາກລະບົບແລ້ວ ມັນກະ ປົກກະຕິແລ້ວເພິ່ນຊິໃຫ້ເຮົາອັບເດດເນາະ ແຕ່ວ່າຂອງບ່າວຕຽງກະບໍ່ມີບັນຫາຫຍັງ ຂອງບ່າວຕຽງກະຖິ້ມຄືກັນ ຊິມໂຕແລກໆນະ. ແລ້ວບ່າວຕຽງກະບອກວ່າໄປອັບເດດໃໝ່ ພີ່ນ້ອງເອີຍ ໄປອັບເດດຊິມໃໝ່ ຄືປ່ຽນຊື້ຊິມໃໝ່ ແລ້ວກະອັບເດດກອກຊິມເບີໃໝ່ເຂົ້າໄປ ກະບໍ່ມີບັນຫາຫຍັງເນາະ. ຄັ້ງແລກມັນກະຕັດອອກໄປຄືກັນນັ້ນແຫຼະ ແລ້ວບາດນີ້ທາງພະນັກງານເພິ່ນກະບອກວ່າຊິໃຊ້ເບີເກົ່າຫຼືເບີໃໝ່ ບ່າວຕຽງກະເລີຍໃຫ້ຕັດເບີເກົ່າອອກ ແລ້ວກະເອົາເບີໃໝ່ໃສ່ ກະບໍ່ໄດ້ມີບັນຫາຫຍັງນະ ກະໄດ້ ພີ່ນ້ອງເອີຍເນາະ. ແຕ່ຂອງບ່າວລີກະສຳລັບວິໄປແຈ້ງຄວາມກະສອງສາມເທື່ອແຫຼະ ວ່າ ເອົາເອກະສານມາຢືນຢັນອີ່ຫຍັງກໍຍັງບໍ່ໄດ້ຢູ່ ກໍຍັງລໍໄປອີກ ພີ່ນ້ອງເນາະ. ແລະ ຊ່ອງຕອນນັ້ນກໍຖືກລະງັບ ບໍ່ໃຫ້ລົງຄລິບອາທິດໜຶ່ງອີກ ແລະ ມາຕອນນີ້ບັດນີ້ ລ່າສຸດນີ້ແຮງໜັກເລີຍພີ່ນ້ອງເອີຍເນາະ ຄືເງິນທີ່ໄດ້ຈາກຍອດໄລ້ ຍອດແຊ ຍອດວິວ ທີ່ຄົນ FC ເບິ່ງໂຄສະນາໃຫ້ ແລະ ສິ້ນເດືອນແລ້ວມື້ນີ້ ເງິນທັງເດືອນນະ ຫາຍວັບ ພີ່ນ້ອງເຮົາ ລວມ ຍົກຕົວຢ່າງວ່າ ເດືອນ ຂໍໂທດເດີ ຍົກຕົວຢ່າງວ່າຄລິບໜຶ່ງນີ້ເຮົາໄລ້ 5 ຫຼຽນ 10 ຫຼຽນນະ ມັນກໍໂຮມໄປເນາະ ໂຮມໄປ ເຈົ້າໄດ້ເທົ່າໃດກໍໄດ້ເທົ່ານັ້ນ ພີ່ນ້ອງເອີຍ. ຍົກຕົວຢ່າງ ຄລິບທີ່ບ່າວຕຽງລົງຄລິບເອົາລົດໄປສ້ອມເນາະ ມັນໄດ້ເທົ່າໃດ? ມັນໄດ້ 19 ຫຼຽນເດ້ພີ່ນ້ອງ 19 ຫຼຽນເນາະ. ບາດນີ້ເຮົາມີຈັກຄລິບມື້ໜຶ່ງກໍໂຮມເຂົ້າໄປ 19 ຫຼຽນນີ້ຕີເປັນເງິນໄທກໍປະມານ 19 ຈຸດ 32 ປະມານ 600 ບາດເນາະ ປະມານ 600 ບາດ 608 ບາດ ພີ່ນ້ອງເອີຍ ປະມານຄລິບໜຶ່ງນະ ເຮົາໄດ້ຄລິບລະ 400 500 ບາດ ປະມານນີ້. ຍົກຕົວຢ່າງ ຄລິບລະ 100 ບາດ 200 ບາດກໍມີ ເຮົາກໍໂຮມກັນໄປ ພີ່ນ້ອງເອີຍ. ແຕ່ວ່າໂຮມມາທັງເດືອນມັນກໍໄດ້ຫຼາຍເຕີບໄດ໋ ພີ່ນ້ອງເອີຍເນາະ. ບາດນີ້ນະ ຫາຍວັບ ລົງໂຄສະນາກໍບໍ່ໄດ້ ລົງຄລິບກໍບໍ່ໄດ້ເງິນ ແລ້ວກໍຄືບໍ່ໃຫ້ເຮັດຫຍັງເລີຍນະ ພີ່ນ້ອງເອີຍເນາະ. ຊ່ອງເບົາລີສາຍບຸນ ຊ່ອງຫຼັກ ຕົວນີ້ກໍ ໂອ້ ຈະເຫັນໃຈນ້ອງຢູ່ ຈັກຊິເຮັດຈັ່ງໃດ ເມື່ອຍນຳເນາະ. ນີ້ບໍ່ໄດ້ລົງຄລິບສອງມື້ເລີຍ ມົວໆແດ່ເລີຍພີ່ນ້ອງເອີຍເນາະ. ບໍ່ໄດ້ລົງຄລິບສອງມື້ແລ້ວ ເບົາລີນະ ຄືຍຸຕິການລົງຄລິບໂດຍມັນລົງໄປກໍບໍ່ໄດ້ເງິນເນາະ ເພາະວ່າເຮົາກະ ການເດີນທາງ ການໄປຊ່ວຍເຫຼືອ ມັນກໍຕ້ອງໃຊ້ເງິນຕະຫຼອດ ພີ່ນ້ອງເອີຍ. ນັບຕັ້ງແຕ່ນີ້ ຄືພີ່ນ້ອງເຫັນນັ້ນແຫຼະ ເອົາຫຼັກໆເລີຍ ບ່າວຕຽງໄປຢ້ຽມພຸ້ນຢ້ຽມພີ້ ຊື້ຂອງໄປໃຫ້ ນ້ຳມັນກໍຕ້ອງເຕີມແລ້ວ ຄ່າກິນຄ່າຢາກເຮົາແຫຼະ ເຊົ່າຫ້ອງພັກຫ້ອງນອນແຫຼະ ຫຼາຍ ຕ້ອງໃຊ້ເງິນຕະຫຼອດ. ບັດນີ້ຖ້າເຮົາບໍ່ມີເງິນ ເຮົາກໍໄປບໍ່ໄດ້ ຊ່ວຍເຫຼືອນະ. ແມ່ນຢູ່ ຊ່ອຍດ້ວຍໃຈ ເຮົາຢາກໄປດ້ວຍໃຈ ແຕ່ວ່າມັນເອົາໃຈເຕີມນ້ຳມັນລົດບໍ່ໄດ້ນະ ພີ່ນ້ອງເອີຍເນາະ. ຖ້າມັນເອົາໃຈເຕີມນ້ຳມັນລົດໄດ້ ຊື້ກິນໄດ້ ມັນກໍບໍ່ຍາກ. ຕົວນີ້ກໍສຳຄັນ. ແມ່ນຢູ່ວ່າເງິນມັນບໍ່ແມ່ນປະເດັນທີ່ວ່າເຮົາ ຕົວທີ່ເຮົາຊ່ວຍເຫຼືອ ມັນຢູ່ທີ່ໃຈ. ໃຈເຕັມຮ້ອຍ ຄືບ່າວຕຽງນີ້ກະ ຖ້າມື້ໃດມື້ໜຶ່ງ ສົມມຸດຍົກຕົວຢ່າງ ຢູທູບມັນປິດສ້າງລາຍໄດ້ນະ ມັນໄປຕໍ່ບໍ່ໄດ້ເລີຍເດ້ ພີ່ນ້ອງເນາະ. ຊຶ່ງວ່າເຮົາ ມັນກໍສຳຄັນຫັ້ນແຫຼະ. ຍົກຕົວຢ່າງ ຖ້າວ່າບໍ່ມີລາຍໄດ້ຫຼັກເຮົານີ້ ແມ່ນຈົບ ເດີນຕໍ່ບໍ່ໄດ້. ເພາະລຳພັງແຕ່ເງິນຜູ້ໃຫຍ່ເອົາໃຫ້ນີ້ ບາງເທື່ອ ເວົ້າຂໍໂທດນຳ ເປັນເຄິ່ງເດືອນ ເປັນອາທິດສອງອາທິດ ບາງເທື່ອຜູ້ໃຫຍ່ເພິ່ນບໍ່ໄດ້ຝາກມາເລີຍເນາະ. ບາງເທື່ອເພິ່ນຝາກມາ ເພິ່ນກະ 1,000 2,000 ບາດ ຍົກຕົວຢ່າງ ເພິ່ນກະໃຫ້ເອົາໄປໃຫ້ຄົນທຸກຄົນຍາກ ເຮົາກໍບໍ່ໄດ້ໄປຫຍຸ້ງກ່ຽວກັບເງິນສ່ວນນັ້ນເນາະ. ເພິ່ນໃຫ້ຝາກມາໃຫ້ 1,000 ບາດ ເຮົາກໍເອົາໄປໃຫ້ເຂົາ 1,000 ບາດ. ແລະເງິນເຕີມນ້ຳມັນ ກິນໃຊ້ຈ່າຍສ່ວນໂຕເຮົານີ້ ເຮົາຕ້ອງເອົາມາຈາກຍອດໄລ້ ຍອດແຊ ຍອດວິວເອງ ພີ່ນ້ອງເອີຍເນາະ. ຖ້າຜູ້ໃຫຍ່ໃຈບຸນບາງທ່ານບາງຄົນ ເພິ່ນແບ່ງບິແບ່ງໃຫ້ 500 ບາດ 1000 ບາດ ຫຼື 50 ດອນ 100 ດອນກໍແລ້ວແຕ່ ກໍຍັງດີໄປ ແຕ່ອາດຈະດົນໆໄດ້ເທື່ອເນາະ. ມັນກໍ ຊຶ່ງເພື່ອຊິລໍແບບນັ້ນ ມັນກໍໄປບໍ່ລອດເດ້ພີ່ນ້ອງເນາະ. ຍົກຕົວຢ່າງ ມີແມ່ຄົນໜຶ່ງໃຫ້ 50 ດອນມື້ໜຶ່ງ ບາດນີ້ເຮົາເຕີມນ້ຳມັນ ມັນກໍຍັງບໍ່ພໍເດ້ພີ່ນ້ອງ 50 ດອນ ເວົ້າຂໍໂທດນຳ. ຍົກຕົວຢ່າງ ບ່າວຕຽງລົງມາແຕ່ບ້ານ ລົງມາລາວໃຕ້ນີ້ 50 ດອນນີ້ແມ່ນບໍ່ຮອດເນາະ. ບັດຄ່າກິນຄ່າຢູ່ຄ່າເຊົ່າຫ້ອງເຮົາອີກເດ້ຊັ້ນນະ ມັນບໍ່ງ່າຍເດ້ພີ່ນ້ອງເອີຍ. ເພາະສະນັ້ນເຮົາໄປທຸກມື້ນີ້ກະ ຜູ້ໃຫຍ່ ແມ່ນຢູ່ເງິນຜູ້ໃຫຍ່ເພິ່ນແບ່ງໃຫ້ຈຳນວນໜຶ່ງ ບາງຄົນເພິ່ນໃຫ້ ບາງຄົນເພິ່ນກໍບໍ່ໄດ້ໃຫ້ ເຮົາກໍບໍ່ໄດ້ວ່ານະ ເພາະວ່າເຮົາເຮັດດ້ວຍໃຈ ຢາກຊ່ອຍດ້ວຍຈິດດ້ວຍໃຈ ບໍ່ໄດ້ມີໃຜບັງຄັບ ເຮົາຢາກເຮັດເອງ ເຮົາອາສາຊ່ອຍເອງ. ເພາະສະນັ້ນ ເຮົາຢູ່ໄດ້ກໍເພາະເງິນຈາກໂຄສະນາ ຈາກຢູທູບນີ້ແຫຼະ ຫຼັກ ເປັນເງິນຂອງຫຼັກແຕ່ລະທຸກຄົນເລີຍ. ເພາະສະນັ້ນເຮົາກະຕ້ອງເຮັດໂຕນີ້ແນວໃດກໍໄດ້ນະພີ່ນ້ອງເນາະ. ເປັນຫຍັງບາງຄົນທີ່ພີ່ນ້ອງເຫັນວ່າບືນຕາຍໄປ ໄກກໍຕ້ອງໄປ ຖ້າຄົນນັ້ນທີ່ວ່າວິວຂຶ້ນແດ່ ຄົນເບິ່ງຫຼາຍແດ່ ກໍເພື່ອສິ່ງນີ້. ເພາະວ່າຖ້າເຮົາໄປຊ້ຳໆ ຊ້ຳໆ ແຕ່ເຂດທີ່ວິວບໍ່ຂຶ້ນນີ້ ເຮົາຈົນຊິບໍ່ມີເງິນຊື້ກັບເຂົ້າໄປຕ້ອນເຂົານະ ເພາະມັນບໍ່ໄດ້ຫຍັງເລີຍ. ຍົກຕົວຢ່າງຄລິບໜຶ່ງນີ້ ເຮົາໄປທັງໄກນີ້ ຄົນບໍ່ເບິ່ງເລີຍ ເບິ່ງເລັກໆນ້ອຍໆ ເງິນອາດຈະໄດ້ 5 ຫຼຽນ ຫຼື 10 ຫຼຽນ. ຍົກຕົວຢ່າງໄດ້ 10 ຫຼຽນກໍໄດ້ ຄລິບນັ້ນໄດ້ 10 ຫຼຽນ ໄດ້ 10 ຫຼຽນນີ້ປະມານ 300 ກວ່າບາດ ຫຼືປະມານແສນ ເກືອບ 200,000 ກີບ. ບັດນີ້ເຮົາເຕີມນ້ຳມັນໄປ ມັນກໍຍັງບໍ່ພໍແຫຼະ ຊື້ກິນຊື້ຢາກ ຊື້ຂອງຝາກຂອງຕ້ອນອີກ ມັນກໍບໍ່ພໍນະ ພີ່ນ້ອງເນາະ ມັນກໍໜັກຢູ່ເດ້. ແຕ່ເຮົາກໍບໍ່ເຄີຍເວົ້າເຄີຍຈົ່ມດອກ ໃນປະເດັນໂຕນີ້ນະພີ່ນ້ອງເນາະ ເພາະວ່າເຮົາເຮັດດ້ວຍໃຈ. ຖ້າເຮົາເວົ້າອອກມານີ້ ມັນກໍຊິເປັນການວ່າ ໂອ້ ຈົ່ມບົ່ນເຮັດຫຍັງ ແບບຈົ່ມເຮັດຫຍັງ ແຕ່ເຈົ້າເຮັດດ້ວຍໃຈຫັ້ນນະ ເຮົາກໍບໍ່ເວົ້າ ໄດ້ບໍ່ໄດ້ເຮົາກໍບໍ່ເຄີຍເວົ້າ. ຄືຜູ້ໃຫຍ່ຝາກເງິນມາຊ່ອຍຄົນນີ້ ຊິເອົາໃຫ້ເຮົາຫຼືບໍ່ເອົາໃຫ້ ເຮົາກໍບໍ່ເຄີຍເວົ້າເຄີຍຈົ່ມວ່າ ໂອ້ຍ ຜູ້ໃຫຍ່ຄົນນັ້ນຄົນນີ້ບໍ່ເອົາເງິນໃຫ້ ບໍ່ຊ່ອຍຄ່ານ້ຳມັນ ບໍ່ຊ່ອຍເຮົາເລີຍ ບໍ່ແບ່ງໃຫ້ ບໍ່ເຄີຍເວົ້າໃດ ເພາະວ່າມັນເປັນຈັນຍາບັນຂອງເຮົາ. ບ່າວຕຽງຕັ້ງກົດໄວ້ເລີຍໃນທີມງານນີ້ ທຸກຄົນ ບອກເລີຍວ່າຫ້າມຂໍເງິນຈາກຜູ້ໃຫຍ່ເນາະ. ຊຶ່ງບ່າວຕຽງເອງກໍບໍ່ເຄີຍ ທີມງານນີ້ກໍບໍ່ເຄີຍ ຫຼືວ່າເຄີຍເຮົາກໍບໍ່ຮູ້. ຖ້າເຄີຍຂໍນຳໃຜກໍບອກບ່າວຕຽງແດ່. ບ່າວຕຽງບອກວ່າຖ້າໄປຂໍເງິນນຳຜູ້ໃດໂດຍທີ່ບໍ່ໃຊ້ເຫດບໍ່ໃຊ້ຜົນ ບ່າວຕຽງຊິບໍ່ນັບຖືວ່າເປັນທີມງານບ່າວຕຽງເນາະ. ເຖິງບໍ່ມີເງິນໄປຕໍ່ກໍຢຸດ ປະກາດລົງຄລິບບໍ່ຕ້ອງໄປ ເລີກເນາະ ເລີກເຮັດຢູທູບໄປເລີຍ. ບ່າວຕຽງກໍມື້ໃດມື້ໜຶ່ງ ຖ້າບ່າວຕຽງບໍ່ມີເງິນເຕີມນ້ຳມັນລົດໄປ ບ່າວຕຽງກໍຊິເລີກເນາະ ພີ່ນ້ອງເອີຍ ເພາະວ່າບໍ່ມີແນວຂັບເຄື່ອນຫັ້ນນະ. ແຕ່ຕອນນີ້ກໍຍັງພໍຖູພໍໄຖໄປໄດ້ຢູ່ ກໍໄປ ພີ່ນ້ອງເອີຍ. ນີ້ຄືຈັນຍາບັນຂອງບ່າວຕຽງ. ຖ້າວ່າຂໍໄປໃຫ້ຄົນອື່ນພໍຮັບໄດ້ ອັນນີ້ບ່າວຕຽງພໍຮັບໄດ້. ຍົກຕົວຢ່າງຄືວ່າໄປເຫັນເຂດໜຶ່ງໜັກ ໜັກ ບໍ່ມີເຂົ້າກິນ ຫຼືວ່າປ່ວຍ ບໍ່ມີເງິນໄປໂຮງໝໍຊິຕາຍລະ ແລະເຮົາກໍຢາກພາໄປໂຮງໝໍ ແຕ່ວ່າເຮົາກໍບໍ່ມີເງິນ ແລະໄປເລົ່າສູ່ຜູ້ໃຫຍ່ຟັງ ແມ່ຮັກພໍ່ຮັກຟັງວ່າ ເຮົາຢາກພາເຄສນີ້ເຄສນີ້ໄປໂຮງໝໍ ພໍຊິຊ່ອຍໄດ້ບໍ່? ອັນນີ້ພໍຮັບໄດ້ ຄືຂໍມາແລ້ວໄປຊ່ອຍຄົນອື່ນ ພໍຮັບໄດ້ ແຕ່ວ່າບໍ່ໃຫ້ເຮັດ ກໍບໍ່ຢາກໃຫ້ເຮັດນະ ຖ້າບໍ່ຈຳເປັນອີ່ຫຼີ. ບ່າວຕຽງບອກແຄ່ວ່າມີໜ້າທີ່ຖ່າຍລົງໄປໃຫ້ເພິ່ນເຫັນ ໃຫ້ເພິ່ນເບິ່ງ ສ່ວນເພິ່ນຊິຊ່ອຍ ຫຼືບໍ່ຊ່ອຍ ກໍແລ້ວແຕ່ດຸນພິນິດຂອງເພິ່ນເນາະ ພິຈາລະນາເບິ່ງ ເພາະວ່າເພິ່ນກະ ຜູ້ເບິ່ງເຮົານີ້ ມີແຕ່ຜູ້ຫຼັກຜູ້ໃຫຍ່ ຜູ້ຮຽນຈົບ ຜູ້ຮຽນສູງກວ່າເຮົາຫຼາຍເທົ່າ ເພິ່ນສະຫຼຽວສະຫຼາດ ເພິ່ນວິເຄາະໄດ້ເອງ ເພິ່ນຈະຊ່ອຍໄປ ໃຫ້ເພິ່ນຕິດຕໍ່ມາຫາເຮົາເອງ. ບ່າວຕຽງບອກປະມານນີ້ ບອກທີມງານທຸກຄົນເນາະ. ຍົກຕົວຢ່າງຄືພະ ຫຼືວ່າຍາຄູບິນທະບາດ ພະຜູ້ເພິ່ນຖືສິນເຄັ່ງຄັດຕາມຫຼັກທຳຄຳສອນຂອງພະພຸດທະເຈົ້າອີ່ຫຼີຫຼໍ ຄືຕ້ອງເດີນບິນທະບາດ ຍ່າງໄປຖືບາດ ເລາະໄປຕາມຖະໜົນຫົນທາງ ຕາມໝູ່ບ້ານຕ່າງໆ ແຕ່ເພິ່ນບໍ່ເຄີຍຂໍວ່າໃສ່ບາດໃຫ້ຍາພໍ່ແດ່ ໃສ່ບາດໃຫ້ພະແດ່ ເພິ່ນບໍ່ເຄີຍເວົ້າເນາະ. ອັນນີ້ກໍຄືກັນ ພີ່ນ້ອງເອີຍ. ເພາະຫຍັງບ່າວຕຽງຈະປຽບທຽບໃສ່ແບບນັ້ນ ຄືພະເພິ່ນກໍບິນທະບາດຍ່າງໄປ ໃຫ້ຍາດໂຍມເຫັນ ໃຫ້ຍາດໂຍມຜູ້ທີ່ມີສັດທານະເຫັນ ເພິ່ນຢາກໃສ່ບາດເພິ່ນກະຍ່າງມາໃສ່ເອງ ເຮົາບໍ່ຕ້ອງຮຽກຮ້ອງ. ຜູ້ໃດບໍ່ໃສ່ກະແລ້ວໄປ ກະບໍ່ເປັນຫຍັງ. ເພິ່ນຢາກທຳບຸນເພິ່ນກະອອກມາເອງ ໂດຍທີ່ເຮົາບໍ່ຕ້ອງຮ້ອງຂໍ. ອັນນີ້ຄືກັນ ເຮົາມີໜ້າທີ່ຖ່າຍໃຫ້ເພິ່ນເຫັນ ເພິ່ນຢາກຊ່ອຍຄົນໃດ ເພິ່ນຊິຕິດຕໍ່ມາຫາເຮົາເອງ. ເພິ່ນຢາກທຳບຸນກັບຄົນໃດ ເພິ່ນຍື່ນຂໍ້ສະເໜີມາເອງວ່າ ຂ້ອຍຢາກຊ່ອຍນີ້ ເຂົ້າກະສອບໜຶ່ງ ນີ້ນັ້ນນີ້ ອາຫານການກິນ ເຮົາຈັດໃຫ້ ເຮົາເປັນໜ້າທີ່ສະພານບຸນໄປສົ່ງຍື່ນໃຫ້ເພິ່ນເນາະ ແບບນີ້. ຖ້າບໍ່ມີໃຜຊ່ອຍເລີຍ ເຂດນັ້ນ ກໍຖືວ່າເຂົາບໍ່ມີບຸນ ເພາະວ່າເຮົາໄດ້ຖ່າຍໃຫ້ຄົນທົ່ວໂລກໄດ້ເຫັນແລ້ວ ເຫັນຄືກັນເບິດ ຖ່າຍຄືກັນເບິດ ແຕ່ລະເຂດ ແຕ່ລະຄົນ ຖ່າຍແບບດຽວກັນ ບໍ່ມີວ່າຊິຖ່າຍອັນນີ້ໜ້ອຍ ຖ່າຍອັນນັ້ນຫຼາຍ ບໍ່ ຖ່າຍສ່ຳກັນ ຖາມແບບດຽວກັນ ຖ່າຍເຮືອນ ຖ່າຍຊານ ຖ່າຍເຈົ້າກິນເຂົ້າກິນນ້ຳຫຍັງ ຫາຄົບຫາກິນແບບໃດ ຖ່າຍຄືກັນເບິດ ພີ່ນ້ອງເນາະ. ແຕ່ວ່າຖ້ານ້ອງເພິ່ນ ຫຼືວ່າບຸກຄົນໃດ ເຂດໃດທີ່ບໍ່ໄດ້ຮັບການຊ່ວຍເຫຼືອ ເຮົາກໍຖ່າຍແລ້ວຖ່າຍອີກ ຖ່າຍແລ້ວຖ່າຍອີກ ຍັງບໍ່ມີຄົນຊ່ວຍເຫຼືອຢູ່ ກະໃຫ້ຄິດຊະວ່ານ້ອງເພິ່ນນະບໍ່ມີບຸນເນາະ. ແຕ່ວ່າເຮົານີ້ຊ່ອຍດ້ວຍກຳລັງເຮົາເອງຢູ່ແລ້ວ ສົ່ງຍື່ນເອົາເງິນ ເຮົາມີກໍໃຫ້ ແລ້ວກໍຊື້ແນວກິນແນວຢາກໄປຊ່ອຍເພິ່ນ. ເຮົາບໍ່ມີກໍບໍ່ໃຫ້ ເພາະວ່າເຮົາບໍ່ມີເດ້ ແຕ່ເຮົາມີເຮົາກໍມີແບ່ງໃຫ້ ພີ່ນ້ອງເອີຍ ກໍສ່ຳນັ້ນ. ແຕ່ວ່າບາງຄົນວ່າ ເປັນຫຍັງເຂດນີ້ຄືໄດ້ເຮືອນ ເຂດນີ້ຄືບໍ່ໄດ້ ເຂດນີ້ຄືມີລົດ ເຂດນີ້ຄືບໍ່ມີ ເຮົາກໍຕອບໃຫ້ບໍ່ໄດ້ ເຮົາກໍມີໜ້າທີ່ຖ່າຍຄືກັນ. ບາງຄົນກໍອີ່ຕົນເດ້ ເຂດນີ້ ຄົນນີ້ ຄອບຄົວນີ້ ບໍ່ມີຄົນຊ່ອຍເລີຍ. ບ່າວຕຽງກໍອີ່ຕົນຄືກັນ ແຕ່ວ່າບໍ່ມີຄົນຊ່ອຍ ເຮົາຈະເຮັດແນວໃດ ພີ່ນ້ອງເອີຍເນາະ. ບາງເທື່ອບ່າວຕຽງອີ່ຕົນແຮງ ກໍຕ້ອງໄດ້ຄວັກເງິນເຈົ້າຂອງ ມີບໍ່ມີກໍໄປຊ່ອຍເຂົາ ຊື້ເຂົ້າສານອາຫານແຫ້ງໃຫ້ເຂົາ ພໍໄດ້ກິນໄດ້ຢາກ. ບາງຄົນກໍຊ່ອຍພໍໄດ້ໄປເຂົ້າໂຮງໝໍກ່ອນກໍມີ. ຊຶ່ງຄວາມເປັນຈິງມັນເປັນແບບນີ້. ບາງຄົນມີແລ້ວມີຫຼາຍພ້ອມ ແຕ່ວ່າເພິ່ນຢາກຊ່ອຍ ເພິ່ນກໍຍັງຢາກໃຫ້. ອັນນັ້ນເຮົາກໍບໍ່ຫ້າມ ບໍ່ຂັດສັດທາເພິ່ນ. ຍົກຕົວຢ່າງຄື ເອົາມາພະຄືເກົ່າແຫຼະ ພະບິນທະບາດ ເພິ່ນຖືກຊະຕາກັບພະອົງໃດ ຍ່າງຕາມຫຼັງກັນໄດ້ຫຼາຍອົງ ເພິ່ນກໍໃສ່ຮູບນັ້ນ ເພິ່ນກໍໃສ່ກັບພະອົງນັ້ນ. ເຮົາຊິຕິໄດ້ບໍ່ວ່າ ຄືບໍ່ໃສ່ໃຫ້ຂ້ອຍ ເປັນຫຍັງຈັ່ງໃສ່ໃຫ້ເພິ່ນ? ກໍແລ້ວແຕ່ອອກຕົນຍາດໂຍມ ເພິ່ນສັດທາພະອົງໃດກໍເພິ່ນໃສ່ໃຫ້ອົງນັ້ນ ກໍຄືກັນ ເຊັ່ນດຽວກັນ. ອັນນີ້ກໍໄດ້ ພີ່ນ້ອງເອີຍເນາະ. ເພາະສະນັ້ນ ບ່າວຕຽງກໍ ເພາະວ່າບ່າວຕຽງກໍສຶກສາເລື່ອງທຳມະກໍຫຼາຍເຕີບ ກໍຄິດແຕ່ວ່າເປັນເລື່ອງເວນເລື່ອງກຳ ເຂົ້າໃຈເລິກເຊິ່ງເລື່ອງເວນເລື່ອງກຳ ເພາະວ່າຄົນເຮົາມັນກໍຢູ່ໄດ້ເພາະບຸນບາລະມີ. ຜູ້ໃດເພິ່ນໄດ້ຮັບການຊ່ວຍເຫຼືອກໍຖືວ່າເພິ່ນມີບຸນ ຖ້າບໍ່ມີບຸນກໍແນວນີ້ແຫຼະ ພີ່ນ້ອງເອີຍ ກໍວ່າກັນໄປເນາະ. ຕອນນີ້ແຕ່ວ່າ ພີ່ນ້ອງເອີຍ ກໍ ຄິດນຳນ້ອງຢູ່ ຈັກເຮັດຈັ່ງໃດ ກໍເສຍໃຈນຳພີ່ນ້ອງເອີຍ. ທາງບ່າວລີກໍຈັກຊິຊ່ອຍຈັ່ງໃດ ມີແຕ່ວ່າຊ່ອຍແກ້ໄຂກັນໄປເນາະ. ມີແຕ່ບັນຫາແດ່ຊ່ວງນີ້ກໍໄດ້ ຂໍພາວະນາໃຫ້ໄດ້ຊ່ອງໄວໆ ພີ່ນ້ອງເອີຍ. ຈັ່ງໃດກໍ ໂອ້ຍເນາະ ແຕ່ກໍ ມັນກໍເປັນແບບນີ້ຢູ່ແລ້ວແຫຼະ ຊີວິດຄົນເຮົາກໍຕ້ອງມີອຸປະສັກ ມີທຸກມີສຸກປະປົນກັນໄປ ພີ່ນ້ອງເອີຍ ກໍສູ້ໄປເນາະ ຈົນເທົ່າສິ້ນລົມຫາຍໃຈ ກໍຈັ່ງວ່າກັນ ຕາຍໄປກໍຈາກໃຜຈາກມັນ ພີ່ນ້ອງເອີຍ. ໄປ ສູ້ຕໍ່ໄປທຸກຄົນ. ສຳລັບມື້ນີ້ຢູ່ດີມີແຮງ ໄປນອນກ່ອນ. ສະບາຍດີເດີ ບາຍບາຍ.